ນີ້ຄືຈຸດຊົມວິວເນາະ ຈຸດຊົມວິວຜາທໍ່ ເຊິ່ງຈະຂຶ້ນ ພາຂຶ້ນໄປດຽວນີ້ນີ້. ຈຸດນີ້ນີ້ຢູ່ເທິງຫັ້ນຈະເປັນໂຮມສະເຕ ຫຼືວ່າເຮືອນພັກ ບ້ານພັກເນາະ. ໄປ ນຳຂຶ້ນໄປເບິ່ງຂ້າງເທິງ ຊິໄດ້ເຫັນວິວໄກໆຈາກຈຸດນີ້ໄປ. ໃນເຂດບ້ານໂຮມສະເຕ ໂຮມສະເຕ ຈຸດບ້ານພັກ ຕັ້ງແຄມ ຕັ້ງນອນກັນໄດ້ຕາມຄວາມມັກ ຕາມໃຈຊອບເນາະ. ໄປ ຂຶ້ນໄປເບິ່ງຍອດໆ ຈອມຈຸດຊົມວິວ ຊິໄດ້ເຫັນກວ້າງເຫັນໄກກວ່ານີ້. ໄປ ແວະເຂົ້າໄປດື່ມນ້ຳດື່ມເບຍ ເຢັນໆ ຊິວໆ ຈັກບຶດຈັກຄາວກ່ອນ ເພື່ອເປັນການພັກຜ່ອນຢ່ອນອາລົມ. ນົມສົດ ວ້າຍ ເວົ້າເປັນຕາຢາກແທ້. ນົມສົດກໍສຸດແລ້ວເນາະ. ໂອເຄ ພີ່ນ້ອງ FC ຂໍນັ່ງພັກຜ່ອນຫາຍໃຈ ແລ້ວກໍດື່ມນ້ຳເຢັນໆ ໃສ່ກ່ອນ ຄ່ອຍໄປກັນຕໍ່ເນາະ. ອັນນີ້ນົມສົດ ແມ່ບ້ານຈັດລາຍການໄວ້ຖ້າ. ເອົາແກ່ເຕົາ. ສົດແທ້ບໍ່? ສົດແທ້ບໍ່? ຂອງລະລ່ວງຂຶ້ນໄປພຸ້ນ ຖ່າຍເຮືອນເຂົ້າໄປພຸ້ນ. ນຳສົດບໍ່ທັນ ໃຫ້ເພິ່ນເບິ່ງກ່ອນ. ເຮືອນພັກ ບ້ານພັກ ໂຮມສະເຕ. ຈຸດນີ້ເປັນຈຸດທີ່ເພິ່ນມີເຕັນ ກາງເຕັນໄວ້ໃຫ້ ໃຫ້ເຮົາມາພັກມາເຊົາ ເຊົາກັນແບບຊິວໆ ຢູ່ກັບທຳມະຊາດ ສວຍງາມດີ. ນີ້ແຫຼະ ຈຸດນີ້ເປັນຈຸດທີ່ໂດດເດັ່ນອີກຈຸດໜຶ່ງ ໄດ້ຊົມວິວກັນຈາກທາງໄກໆ ເນາະ. ພູຫຍັງເປັນພູຫຍັງກໍເບິ່ງເອົາເດີພີ່ນ້ອງ. ຮູ້ແລ້ວວ່າໂຕນີ້ນີ້ເປັນຜາທໍ່ໜໍ່ຄຳແລ້ວ ທີ່ຂີ່ລົດກາຍມາເມື່ອກີ້ນີ້ເນາະ. ຕໍ່ໄປພຸ້ນໂຕນັ້ນ ຂ້າງນັ້ນລະແມ່ນຜາເຫຼືອງ ແລ້ວກະຊິດໄປທາງນັ້ນແມ່ນຜາຕຶ້ງເນາະ. ໂຕນີ້ແມ່ນພູຜາທໍ່ ຜາທໍ່ໜໍ່ຄຳ ບໍ່ແມ່ນເກີດແສງຄຳອອກມານັ້ນແຫຼະ. ແຕ່ວ່າເວລານີ້ ປັດຈຸບັນນີ້ບໍ່ເຫັນ ບໍ່ມີແລ້ວຄຳ ຈັກວ່າຫາຍໄປດ້ວຍວິທີໃດ ສາບສູນໄປດ້ວຍວິທີໃດ. ອັນນີ້ກໍໜ້າຄິດຄືກັນ ໜ້າຄິດແລະກໍໜ້າວິຕົກ ເພາະວ່າມັນເປັນມູນມໍລະດົກ ຊຶ່ງເປັນເອກະລັກຂອງຊາດລາວເຮົາທີ່ຫາໃສບໍ່ມີບໍ່ໄດ້ເລີຍນະພີ່ນ້ອງ. ໃນເມື່ອມັນໄດ້ສູນຫາຍໄປຈັ່ງຊີ້ແລ້ວ ເຮົາກໍໄດ້ແຕ່ຄວາມເສຍດາຍເນາະ. ອາດຈະວ່າເປັນສິ່ງສັກສິດທີ່ເຄີຍມີມາ ຢູ່ໃນຄວາມສັກກາລະບູຊາ ຢູ່ໃນຄວາມນັບຖື ຢູ່ໃນລະບົບເກົ່າໆ ຢູ່ໃນແຕ່ຄາວບູຮານພຸ້ນ. ບໍ່ມີໃຜໄປລ່ວງລ້ຳກ້ຳເກີນ ບໍ່ມີໃຜໄປຈະກ້າວກ່າຍໄດ້ ບໍ່ວ່າຈະທາງດ້ານແນວຄິດ ບໍ່ວ່າທາງການນັບຖື ບໍ່ວ່າມີຫຍັງກໍຕາມ. ແລ້ວສິ່ງທີ່ມັນມີຄວາມສັກສິດຢູ່ໃນໂຕຂອງມັນເອງ ກໍອາດຈະສູນຫາຍໄປເອງ ດ້ວຍໂຕມັນເອງ ກໍເປັນໄດ້ເນາະພີ່ນ້ອງເນາະ. ແຕ່ກໍບໍ່ຊັດເຈນ ອັນນີ້ເປັນຄວາມນຶກຄິດສ່ວນໂຕຂອງຂ້າພະເຈົ້າຊື່ໆເດີ. ແຕ່ກີ້ແຕ່ກ່ອນຫັ້ນ ລະຫວ່າງແງ່ມພູນີ້ ລະຫວ່າງງ່າມພູສອງຈອມນີ້ນະ ມັນຊິມີເລົາເປັນແສງ ຕາມຄຳກ່າວລື ເລົາເປັນແສງຄຳອອກມາ ນັບແຕ່ຕາເວັນຄ້າຍແລງໄປຮອດ ຈົນຕາເວັນຕົກດິນກໍຍັງເຫັນຢູ່ເນາະ. ເປັນຂອງແສງຄຳ ຮຸ່ງສະເທືອນຂຶ້ນມາຈາກຂ້າງລຸ່ມ ຮຸ່ງພຸ່ງຂຶ້ນມາຈົນເຫັນຮອດຈອມພູພີ້ແຫຼະ. ເວລານີ້ກໍໄດ້ແຕ່ຄວາມເສຍດາຍເນາະ ແສນເສຍດາຍທີ່ມັນໄປຢູ່ນຳພວກເຮົາໄດ້ຍືນຍາວຕໍ່ໄປ ດ້ວຍຄວາມເສົ້າໃຈ.